ສະບາຍດີທຸກຄົນ. ຫຼັງຈາກທີ່ຄູຫວັນຫາຍໜ້າຫາຍຕາໄປຫຼາຍມື້ເກືອບທິດເດີທຸກຄົນເດີ ເນື່ອງຈາກພາລະກິດຄອບຄົວເນາະ, ມື້ນີ້ຄູຫວັນກໍເລີຍຈະມາວິເຄາະໂຈດເນາະ ຂໍ້ໜຶ່ງໃຫ້ກັບນ້ອງໆ ເຊິ່ງໂຈດຂໍ້ນີ້ເນາະທຸກຄົນ ເປັນໂຈດທີ່ນ້ອງໆຂໍມາໃນເພຈເດີ. ແລ້ວເນາະ ໂຈດຂໍ້ນີ້ມັນຈະກ່ຽວຂ້ອງກັບການຫັກຂອງແສງນັ້ນເອງ. ດຽວເຮົາຈະມາເບິ່ງກັນທຸກຄົນວ່າຈະເປັນແນວໃດເນາະ. ໂອເຄ ຄຳຖາມເພິ່ນວ່າ ແສງເຄື່ອນທີ່ຈາກຈຸດ A ໄປຫາຈຸດ B ນະທຸກຄົນ ໃນແວດລ້ອມທີໜຶ່ງທີ່ມີອັດຕາຫັກແສງແມ່ນ N1 ເນາະ ແລະ ຫັກເຂົ້າໄປໃນແວດລ້ອມທີສອງເນາະ ອັດຕາຫັກແສງແມ່ນ N2 ເນາະ ເຊິ່ງແສງເຄື່ອນທີ່ຈາກ B ໄປຫາ C ດັ່ງຮູບແຕ້ມ ເພິ່ນວ່ານະ. ຮູບແຕ້ມກໍຄືຮູບແຕ້ມໂຕນີ້ແຫຼະເນາະທຸກຄົນ. ຖ້າເວລາແສງເຄື່ອນທີ່ຈາກ A ນີ້ໄປຫາ B ແລະ ຈາກ B ໄປຫາ C ນີ້ເທົ່າກັນເນາະທຸກຄົນ. ອັນນີ້ຈື່ດີໆເດີ ເພິ່ນວ່າເວລາເນາະ ທີ່ມັນເຄື່ອນທີ່ຈາກ A ໄປຫາ B ນີ້ນະ ແລະກໍຈາກ B ໄປຫາ C ນີ້ເທົ່າກັນເລີຍເນາະ. ແລ້ວກໍເພິ່ນກຳນົດໃຫ້ທຸກຄົນເນາະ ອັດຕາຫັກແສງຂອງແວດລ້ອມທີສອງນີ້ເນາະ N2 ນີ້ເທົ່າກັບສອງເທື່ອຂອງອັດຕາຫັກແສງຂອງແວດລ້ອມທີໜຶ່ງ ປະມານນີ້ນະ. ຈົ່ງຊອກຫາອັດຕາສ່ວນລະຫວ່າງ D1 ກັບ D2. ໂອເຄເນາະທຸກຄົນ ເຮົາມາເບິ່ງນະ. ຮູບກໍຄືຮູບໂຕນີ້ ຄືຄູຫວັນເວົ້າເມື່ອກີ້ເນາະທຸກຄົນ. ແສງເຄື່ອນທີ່ຈາກ A ນີ້ນະ ເຄື່ອນທີ່ມານີ້ເນາະ ທິດຂອງມັນເດີທຸກຄົນເດີ ຈາກ A ນີ້ມາຫາ B ນີ້ນະ ໃນແວດລ້ອມທີໜຶ່ງມີອັດຕາຫັກແສງແມ່ນ N1 ນະ. ແລ້ວມັນຫັກເຂົ້າມາໃນແວດລ້ອມທີສອງໂຕນີ້ເນາະທຸກຄົນ ບໍລິເວນນີ້ຄືແວດລ້ອມທີສອງນະ. ເຊິ່ງແວດລ້ອມທີສອງກໍມີອັດຕາຫັກແສງແມ່ນ N2 ເນາະ ແລ້ວກໍເຄື່ອນທີ່ຈາກ B ນີ້ມາຫາ C ຄວາມໝາຍຂອງເພິ່ນນີ້ນະເນາະ. ບາດນີ້ເພິ່ນຕ້ອງການໃຫ້ເຮົາຊອກວ່າອັດຕາສ່ວນລະຫວ່າງ D1 ໂຕນີ້ນະທຸກຄົນ ກັບ D2 ໂຕນີ້ນະ ແມ່ນເທົ່າໃດນັ້ນເອງນະ. ໂອເຄເນາະ ດຽວເຮົາມາກຳນົດສິ່ງທີ່ຮູ້ເລີຍທຸກຄົນເນາະ. ບາດນີ້ສິ່ງທີ່ຮູ້ເຮົາເນາະ ເພິ່ນບອກມາ ເຮົາກໍຂຽນມາເລີຍນະທຸກຄົນ ສິ່ງທີ່ຮູ້. ໂອເຄ ຢ່າງແລກເນາະ ເຮົາຮູ້ແມ່ນຫຍັງ? ເຮົາຮູ້ແມ່ນ ເຮີ້ຍ ໄອ້ອັດຕາຫັກແສງຂອງແວດລ້ອມທີສອງນີ້ເທົ່າສອງເທື່ອຂອງອັດຕາຫັກແສງຂອງແວດລ້ອມທີໜຶ່ງເນາະທຸກຄົນ. N2 ນີ້ເທົ່າກັບ 2N1 ເນາະ. ເຮົາກໍໝາຍມາ ແລ້ວກໍທີ່ສຳຄັນເດີທຸກຄົນເດີ ໃນຮູບເນາະ ເຮົາຈະເຫັນມຸມແມ່ນບໍ່? ມຸມ 30 ອົງສາກັບມຸມເຕຕາໂຕນີ້ເນາະ. ມຸມ 30 ນີ້ເນາະທຸກຄົນ ເພິ່ນເອີ້ນວ່າມຸມຮອດເດີ ເຊິ່ງເຮົາຈະໝາຍເປັນມຸມ I ນະຕອນນີ້ເນາະ. ແລ້ວມຸມເຕຕາໂຕນີ້ເນາະ ອັນນີ້ຄືມຸມຫັກນະທຸກຄົນເນາະ ເຊິ່ງເພິ່ນໝາຍເປັນເຕຕານະຕອນນີ້ເນາະ. ມາ ສິ່ງທີ່ເຮົາຮູ້ມາກໍຄື ນອກຈາກ N2 ເທົ່າ 2N1 ແລ້ວກໍຄືມີມຸມຮອດ ມຸມ I ນີ້ເນາະ 30 ອົງສາ ກໍໝົດເນາະທຸກຄົນ. ບາດນີ້ ແລ້ວບາດນີ້ທຸກຄົນ ໂຕທີ່ເພິ່ນໃຫ້ຊອກຫາບາດນີ້ນະ ຊອກຫຍັງ? ມາເບິ່ງກັນເນາະ ແມ່ນອັດຕາສ່ວນເນາະ ແມ່ນອັດຕາສ່ວນລະຫວ່າງ D1 ກັບ D2 ເນາະ. D1 ສ່ວນ D2 ນີ້ເທົ່າເທົ່າໃດ? ອັນນີ້ແມ່ນສິ່ງທີ່ຮູ້ທັງໝົດຂອງມັນ ກໍປະມານນີ້ເນາະທຸກຄົນ. ດຽວຂີດແບ່ງສັດສ່ວນກ່ອນນະທຸກຄົນນະ ໃຫ້ມັນແບບສວຍໆໜ້ອຍໜຶ່ງເນາະ. ໂອເຄເນາະ ບາດນີ້ກ່ອນຈະແກ້ຂໍ້ນີ້ນະທຸກຄົນເນາະ ຄູຫວັນຈະມາສະເໜີກົດເກນການຫັກຂອງແສງເນາະ ຫຼືວ່າເປັນກົດເກນຂອງ Snell ນັ້ນເອງນະທຸກຄົນ. ເພິ່ນຈະມີຫຼັກການຈັ່ງຊີ້ໃຫ້ທຸກຄົນເບິ່ງເນາະ. ໂອເຄ ເພິ່ນຈະຂຽນວ່າກົດເກນນະ ຄູຫວັນຈະຂຽນຊີ້ເນາະ ກົດເກນຂອງການຫັກຂອງແສງ ຫຼືກົດເກນຂອງ Snell ນັ້ນເອງເນາະທຸກຄົນ. ໂອເຄເນາະ Snell law ນັ້ນເອງນະ ປະມານນີ້ເນາະ. ໂອເຄ ເພິ່ນຈະມີຈັ່ງຊີ້ນະທຸກຄົນວ່າ sin I ເນາະ ຫຼັກການຂອງມັນເດີ sin I ສ່ວນກັບ sin R ເນາະ sin R ເທົ່າກັບລຳດາໜຶ່ງເນາະ ເທົ່າກັບລຳດາໜຶ່ງສ່ວນລຳດາສອງເນາະ ແລ້ວກໍເທົ່າກັບ V1 ນະທຸກຄົນ ສ່ວນກັບ V2 ເນາະ ແລະເທົ່າກັບ N2 ສ່ວນ N1 ເນາະ. ທີນີ້ເນາະ ນ້ອງໆຫຼາຍຄົນມັກຈະເຫັນເງື່ອນໄຂນີ້ແມ່ນບໍ່ວ່າ ເຮີ້ຍ sin I ສ່ວນ sin R ເທົ່າກັບ N2 ສ່ວນ N1 ເນາະ. ອັນນີ້ຄູຫວັນຈະມາອະທິບາຍເພີ່ມເຕີມໜ້ອຍໜຶ່ງເນາະ. ໂດຍທົ່ວໄປແລ້ວເຮົາຈະມັກເຫັນສູດໂຕນີ້ທຸກຄົນ ເງື່ອນໄຂບ່ອນນີ້ນະ ຢູ່ໃນຫຍັງ? ຢູ່ໃນພາກຂອງຄື້ນເນາະ ການຫັກຂອງຄື້ນນະທຸກຄົນ. ແລ້ວທີນີ້ເມື່ອມາເວົ້າເຖິງການຫັກຂອງແສງ ໂດຍສະເພາະແມ່ນຢູ່ໃນພາກແສງເລຂານີ້ນະເນາະ ເພິ່ນຈຶ່ງມາຕື່ມເງື່ອນໄຂນີ້ໃສ່ ເພາະວ່າເພິ່ນຈະພິສູດມາຕື່ມ ແລະສຸດທ້າຍເນາະທຸກຄົນ ມັນຈະເຮັດໃຫ້ໄດ້ສູດສົມບູນຂອງກົດເກນການຫັກຂອງແສງ ຫຼືວ່າກົດເກນຂອງ Snell ນີ້ນະ ແມ່ນໝົດທັງໝົດອັນນີ້ນະ. ອັນນີ້ໃຫ້ນ້ອງໆເຂົ້າໃຈເນາະ. ເປັນຫຍັງຈຶ່ງວ່າ ເຮີ້ຍ ເຮັດແນວນີ້ໄດ້ທຸກຄົນ? ເພາະວ່າແສງມັນກໍຄືຄື້ນປະເພດໜຶ່ງ ອັນນີ້ນ້ອງໆຕ້ອງເຂົ້າໃຈເນາະ. ໂອເຄ ດຽວຄູຫວັນຈະຂີດອ້ອມໄວ້ນະທຸກຄົນນະ. ໂອເຄເນາະ ໂຕນີ້ຂີດໄວ້ສວຍໆໃຫ້ເບິ່ງເນາະ ວ່າເຮົາຈະໄດ້ໃຊ້ສູດພວກນີ້ແຫຼະມາຊ່ວຍ. ແລ້ວກໍໃນໂຕນີ້ເດີທຸກຄົນ ໃຫ້ນ້ອງຈື່ນະ ໂຕມຸມ I ນີ້ກໍຄືມຸມຮອດເນາະ ມຸມ R ນີ້ກໍຄືມຸມຫັກເນາະ. ແຕ່ວ່າໃນໂຈດຂອງເຮົານີ້ ໂຕມຸມຫັກນີ້ນະທຸກຄົນເນາະ ເພິ່ນຈະໃຫ້ມາເປັນມຸມເຕຕາກໍບໍ່ເປັນຫຍັງເດີທຸກຄົນເດີ. ແລ້ວກໍລຳດາສອງສ່ວນລຳດາໜຶ່ງກໍຄືເປັນຄວາມຍາວຄື້ນຢູ່ໃນແວດລ້ອມທີໜຶ່ງກັບຄວາມຍາວຄື້ນຢູ່ໃນແວດລ້ອມທີສອງເນາະ. ອັນນີ້ຄືກັນເນາະທຸກຄົນເນາະ. V1 ເນາະ ກັບ V2 ນີ້ກໍຄືຄວາມໄວເນາະ ຂອງຄື້ນທີ່ວ່າມັນເຄື່ອນທີ່ຢູ່ໃນແວດລ້ອມທີໜຶ່ງກັບທີສອງເນາະ. ແລ້ວກໍ N2 ກັບ N1 ນີ້ກໍຄືອັດຕາຫັກແສງຂອງແວດລ້ອມທີສອງກັບແວດລ້ອມທີໜຶ່ງນັ້ນເອງເນາະ. ອັນນີ້ໃຫ້ທຸກຄົນເຂົ້າໃຈແບບຊີ້ເນາະ. ມາ ບາດນີ້ທຸກຄົນ ຢ່າງແລກເນາະ ຄູຫວັນຈະໃຊ້ເງື່ອນໄຂໂຕນີ້ເດີທຸກຄົນເດີ sin I ສ່ວນ sin R ນີ້ເນາະ ເທົ່າກັບ N2 ສ່ວນ N1 ນີ້ເນາະ ເພື່ອມາຊອກຫາມຸມເຕຕາ ມຸມຫັກຂອງເຮົາກ່ອນນະ. ມາເບິ່ງເລີຍເນາະ. ຄູຫວັນຈະຂຽນວ່າ ເຮີ້ຍ ຊອກເນາະ ຊອກຫາມຸມເຕຕານີ້ນະທຸກຄົນເນາະ ເທົ່າເທົ່າໃດເນາະ. ຈາກສູດເນາະ ຈາກສູດຊິນ I ເນາະ ຊິນຂອງມຸມຮອດເນາະ ສ່ວນກັບຊິນຂອງມຸມຫັກເນາະທຸກຄົນ. ທີນີ້ມຸມຫັກເຮົາໃນໂຈດແມ່ນເພິ່ນໃຫ້ມາເປັນເຕຕາ ເຮົາກໍໝາຍເປັນເຕຕາເລີຍນະທຸກຄົນນະ. ມັນກໍຈະເທົ່າກັບ N2 ສ່ວນຫຍັງ? ສ່ວນ N1 ເນາະທຸກຄົນ ສ່ວນ N1. ທີນີ້ບັດນີ້ນະທຸກຄົນ ເຮົາຮູ້ແລ້ວວ່າ ເຮີ້ຍ ໄອ້ຄ່າຂອງ N2 ນີ້ນະ ມັນເທົ່າ 2N1 ເນາະ. ບ່ອນໃດມີ N2 ເຮົາກໍເອົາ 2N1 ມາໃສ່ເນາະ. ສຸດທ້າຍທຸກຄົນ ຖ້າເຮົາແບບແທນຄ່າມັນເຂົ້າໄປ ເຮົາຈະສາມາດຂຽນໄດ້ວ່າຊິນເນາະ ຊິນ 30 ເນາະ ຊິນຂອງມຸມ I ເດ້ທຸກຄົນເນາະ ສ່ວນກັບຊິນຂອງມຸມເຕຕາທີ່ເຮົາຕ້ອງການເນາະ ກໍຄືມຸມເຕຕາທີ່ເຮົາຕ້ອງການເນາະ. ແລ້ວກໍບ່ອນໃດມີ N2 ກໍຄືເອົາ 2N1 ມາໃສ່ນະທຸກຄົນນະ. 2N1 ມາໃສ່ ແລ້ວກໍສ່ວນໃຫ້ N1 ໂຕນີ້ N1 ກັບ N1 ຂັດກັນໄປແບບສວຍໆເນາະທຸກຄົນ. ສຸດທ້າຍເນາະ ໝາຍຄວາມວ່າ ນະຕອນນີ້ທຸກຄົນ ເຮົາຈະສາມາດຂຽນໄດ້ວ່າ ເຮີ້ຍ ຊິນຂອງຫຍັງ? ຊິນຂອງເຕຕານີ້ເນາະ ຊິນຂອງເຕຕານີ້ນະທຸກຄົນ ມັນຈະເທົ່າກັບຫຍັງ? ມັນຈະເທົ່າກັບຊິນ 30 ເນາະ ຊິນ 30 ນະ ສ່ວນກັບ 2 ເນາະ. ບາດນີ້ຊິນ 30 ນີ້ເທົ່າ 1 ສ່ວນ 2 ນະທຸກຄົນ. ຊິນ 30 ເທົ່າ 1 ສ່ວນ 2 ດຽວຄູຫວັນແປງໜ້ອຍໜຶ່ງເນາະ. ອັນນີ້ 1 ສ່ວນ 2 ເນາະ ແລ້ວກໍທັງໝົດສ່ວນໃຫ້ຫຍັງ? ອັນນີ້ຄູຫວັນຂໍຫຍັບໜ້ອຍໜຶ່ງເດີທຸກຄົນເດີ. ພໍດີມັນຈະໄປໄກກັບເບື້ອງເທິງເກີນໄປເນາະ. ດຽວແປງໃຫ້ເລີຍນະ ໂຕນີ້ນະ ຈະເປັນ 1 ສ່ວນ 2 ເນາະ ຊິນ 30 ເປັນ 1 ສ່ວນ 2 ທັງໝົດນີ້ສ່ວນໃຫ້ 2 ເນາະ. ແລະສຸດທ້າຍເຮົາກໍຂຽນວ່າຊິນເຕຕານີ້ເຮົາສາມາດຂຽນໄດ້ ເຮົາໃຊ້ຫຼັກການເດ້ທຸກຄົນເນາະ ນອກຄູນນອກ ໃນຄູນໃນ ຈະເປັນ 1 ສ່ວນ 4 ນະທຸກຄົນ. ເນາະ 1 ສ່ວນ 4 ນີ້ເນາະ ກໍເທົ່າກັບ 0.25 ນະທຸກຄົນ. 0.25 ເນາະ. ທີນີ້ທຸກຄົນເນາະ ເຮົາຮູ້ແລ້ວວ່າ ເຮີ້ຍ ຊິນເຕຕານີ້ເທົ່າກັບ ຄ່າຂອງມັນແມ່ນ 0.25. ຖ້າເຮົາຢາກໄດ້ຄ່າຂອງຊິນເຕຕາ ເຮົາກໍໄປເຮັດຄ່າຂອງອາກຊິນນັ້ນເອງເດີທຸກຄົນເດີເນາະ. ເຮົາໄປເຮັດຄ່າຂອງອາກຊິນ ແມ່ນເຮົາຈະສາມາດຖອນໄດ້ວ່າ ເຮີ້ຍ ມຸມເຕຕານີ້ເທົ່າກັບ 14 ຈຸດເນາະທຸກຄົນ 47 ເນາະ ອົງສານັ້ນເອງ ປະມານນີ້ນະທຸກຄົນ. ເນາະເດ້ ໂອເຄ ໝາຍຄວາມວ່າໄປເຮັດອາກຊິນຂອງຫຍັງ? ເຮັດອາກຊິນຂອງ 0.25 ນີ້ນະທຸກຄົນເນາະ ມັນຈະໄດ້ມຸມເທົ່ານີ້ເນາະ ເຕຕານະ 14.47 ອົງສາເນາະ. ເມື່ອໄດ້ໂຕນີ້ມາປຶບທຸກຄົນ ບາດນີ້ເນາະ ໂຕນີ້ນະທຸກຄົນ ຄູຫວັນຈະຂໍອະນຸຍາດໝາຍອັນນີ້ເດີ ບ່ອນຈຸດນີ້ເນາະ ບ່ອນເສັ້ນສາກຂອງມັນນະທຸກຄົນ ຈຸດນີ້ນະ ຄູຫວັນຈະໝາຍເປັນ x ແລ້ວກັນເນາະ. ບ່ອນດ້ານນີ້ເນາະ ບ່ອນນີ້ນະທຸກຄົນ ຄູຫວັນຈະໝາຍເປັນ x ຂີດແລ້ວກັນເນາະ. ໂຕນີ້ກໍໝາຍເປັນ x ຂີດແບບນີ້. ເມື່ອເປັນແບບນີ້ປຶບເນາະ ເຮົາຈະສາມາດສັງເກດໄດ້ເລີຍວ່າ ໂຕນີ້ທຸກຄົນ ຮູບສາມແຈໂຕນີ້ນະ A X B ນີ້ນະເນາະເດ້ ຮູບສາມແຈໂຕນີ້ນະທຸກຄົນເດ້ ມັນຄືຮູບສາມແຈສາກໆຢູ່ນີ້ແມ່ນບໍ່? ເນາະ ແລ້ວກໍມີມຸມແຫຼມແມ່ນ 30 ອົງສານີ້ເນາະ. ໂອເຄ ທີນີ້ ຄູຫວັນຈະຂຽນວ່າແນວນີ້ນະທຸກຄົນນະ. ຈາກເນາະ ຈາກຮູບນະ ຈາກຮູບສາມແຈສາກເນາະ ສາມແຈສາກ ສາມແຈສາກຫຍັງ? A ເນາະ X B ນີ້ນະທຸກຄົນ. A X B ນີ້ເຮົາສາມາດຂຽນໄດ້ເນາະ ສາມາດເນາະທຸກຄົນເນາະ ສາມາດຂຽນໄດ້. ຄູຫວັນຈະໃຊ້ຫຼັກການຂອງ cos ມາຊ່ວຍນະທຸກຄົນເນາະ. ເຮົາສາມາດໃຊ້ຫຼັກການຂອງ cos ວ່າ cos ຫຍັງ? cos 30 ອົງສາເນາະ ເທົ່າກັບຂ້າງຫຍັງທຸກຄົນ? ນີ້ ຫຼັກການຂອງ cos ຂອງມຸມແຫຼມ ຫຼືວ່າ cos ຂອງ 30 ອົງສາຂອງຮູບສາມແຈໂຕນີ້ນະທຸກຄົນ ເຫັນບໍ່? ສາກຢູ່ນີ້ເດ້. D ນີ້ເນາະ D1 ນີ້ກໍຄືຂ້າງຫຍັງ? ກໍຄືຂ້າງຕິດແປະຂອງມັນໂຕນີ້ເນາະທຸກຄົນ. ຖ້າເຮົາໃຊ້ຫຼັກການຂອງ cos ເນາະ cos ຂອງ 30 ອົງສາ ຫຼືວ່າ cos ຂອງມຸມແຫຼມໂຕນີ້ ມັນຈະເທົ່າກັບຂ້າງຫຍັງທຸກຄົນ? ຄ່າຂອງຂ້າງຕິດແປະສ່ວນຂ້າງກົງສາກເນາະ. ຂ້າງຕິດແປະແມ່ນຫຍັງນີ້? ແມ່ນ D1. ຂ້າງກົງສາກແມ່ນຫຍັງ? ແມ່ນ AB ນັ້ນເອງນະ. ເນາະ ມາ ເຮົາກໍຈະໄດ້ແມ່ນເທົ່າກັບ cos 30 ເທົ່າ D1 ສ່ວນ AB ນະທຸກຄົນ. ບາດນີ້ເນາະ ຖ້າເຮົາຖອນເອົາ D1 ນະທຸກຄົນ ມັນກໍຈະເທົ່າກັບ AB ນະ AB ຄູນກັບເທົ່າໃດເນາະ? ຄູນກັບ cos ຂອງ 30 ອົງສານັ້ນເອງເນາະ. ອັນນີ້ເຮົາໝາຍເປັນສົມຜົນທີໜຶ່ງເອົາໄວ້ເລີຍນະທຸກຄົນ. ປະມານນີ້ເນາະ. ບາດນີ້ເຮົາກໍມາຄືເກົ່າເນາະທຸກຄົນ ຈາກເນາະ ຮູບສາມແຈສາກນະ ຮູບສາມແຈສາກ ແປັບດຽວເນາະ ບໍ່ແມ່ນຮູບສາມເຈສາກ ໃນຮູບສາມແຈສາກເນາະທຸກຄົນ. ຮູບສາມແຈສາກເນາະ ສາມແຈສາກໂຕລຸ່ມນະທຸກຄົນ ໂຕນີ້ເນາະ ໂຕນີ້ເດ້ ຮູບສາມແຈສາກຫຍັງ? C X ຂີດ B ເນາະ. ຮູບສາມແຈສາກ C X ຂີດ ແລ້ວກໍ B ນີ້ເນາະ ເຮົາສາມາດຂຽນໄດ້ເນາະ ສາມາດຂຽນໄດ້. ໂຕນີ້ຄູຫວັນກໍຈະໃຊ້ຫຼັກການຂອງ cos ເນາະທຸກຄົນເນາະ ມາຊ່ວຍຄືເກົ່ານະເນາະ. cos ຂອງເຕຕາເນາະ ເຕຕາເຮົາຊອກໄດ້ເລີຍວ່າ cos ຂອງ 14.47 ອົງສານະທຸກຄົນເນາະ. ມັນກໍຈະເທົ່າກັບຫຍັງ? ຂ້າງຕິດແປະເນາະ ສ່ວນຂ້າງກົງສາກແມ່ນບໍ່? ຂ້າງຕິດແປະນີ້ທຸກຄົນ ມັນກໍຄືຫຍັງ? ມັນກໍຄື D2 ເນາະ. ຂ້າງກົງສາກກໍຄື BC ນັ້ນເອງ ນີ້ກໍຄືຂ້າງນີ້ເນາະ. ເພາະວ່າຮູບສາມແຈຕົວນີ້ມັນສາກຢູ່ນີ້ເນາະ. ໂອເຄ ມາເລີຍທຸກຄົນ ກໍຈະຂຽນໄດ້ວ່າໂກສຂອງຫຍັງ? ຄູຫວັນແປງໜ້ອຍໜຶ່ງເນາະທຸກຄົນ. ໂກສຂອງມຸມ 14.47 ອົງສານີ້ເນາະ ມັນຈະເທົ່າກັບ D2 ສ່ວນກັບ BC ນັ້ນເອງນະທຸກຄົນ. ອັນນີ້ຄືກັນເນາະທຸກຄົນເນາະ ເຮົາກໍຖອນ D2 ອອກມາເລີຍນະ ກໍຈະໄດ້ຄ່າຂອງ BC ເນາະ BC ຄູນກັບຫຍັງ? ກໍຄູນກັບໂກສຂອງ 14.47 ອົງສານີ້ເນາະ. ອັນນີ້ກໍເປັນສົມຜົນສອງນະທຸກຄົນນະ ເປັນສົມຜົນສອງເນາະ ປະມານນີ້ນະ. ເຮົາໄດ້ລະ ສົມຜົນໜຶ່ງກັບສົມຜົນສອງອອກມາ. ບາດນີ້ທຸກຄົນ ໂຕຫຼັກໆຂອງເຮົາແມ່ນເພິ່ນຕ້ອງການຫຍັງ? ເພິ່ນຕ້ອງການຄ່າຂອງອັດຕາສ່ວນລະຫວ່າງ D1 D2 ເນາະ. ເຮົາກໍເອົາສົມຜົນໜຶ່ງຫານສົມຜົນສອງເລີຍນະທຸກຄົນ ຟາກຕໍ່ຟາກເນາະ. ເຮົາກໍເອົາເນາະ ເອົາສົມຜົນໜຶ່ງນະ ສົມໜຶ່ງບໍ່ໄດ້ເນາະ ສົມຜົນໜຶ່ງນະທຸກຄົນ ສົມຜົນໜຶ່ງນະ ຫານໃຫ້ກັບສົມຜົນສອງເນາະ. ຟາກຕໍ່ຟາກນະທຸກຄົນເນາະ. ແນ່ນອນເນາະ ໃນສົມຜົນໜຶ່ງນີ້ເນາະ ເຮົາກໍຈະຂຽນໄດ້ວ່າ ເຮີ້ຍ D1 ເນາະ ສ່ວນກັບ D2 ບາດນີ້ນະເນາະ. ຟາກນີ້ນະ ຂອງສົມຜົນໜຶ່ງກັບສົມຜົນສອງຫານກັນເນາະ. ຟາກນີ້ກໍຈະເປັນຫຍັງ? AB ເນາະ ຄູນກັບຫຍັງ? ຄູນກັບໂກສຂອງ 30 ອົງສານະ ສ່ວນໃຫ້ກັບຫຍັງ? BC ເນາະ ຄູນກັບເທົ່າໃດທຸກຄົນ? ໂກສຂອງ 14.47 ເນາະ ອົງສານັ້ນເອງນະ. ເນາະ ບາດນີ້ທຸກຄົນ ເຮົາຈະເຊິ່ງວ່າເນາະ ເຮົາຈະຂຽນວ່າ ເຮີ້ຍ ເຊິ່ງວ່ານະ ເບິ່ງນີ້ເນາະ ເບິ່ງຄັກໆເດີທຸກຄົນເດີ. ໂຕນີ້ເຮົາສາມາດຂຽນໄດ້ວ່າ ເຊິ່ງວ່າທຸກຄົນ AB ນີ້ນະເນາະ ກັບ BC ນີ້ນະ ໃຫ້ທຸກຄົນເບິ່ງນະ ເບິ່ງຊີ້ເນາະ. ດຽວຄູຫວັນຈະມາຫວນຄືນກັບໄປເວົ້າອະທິບາຍຢູ່ໃນບົດໂຈດໃຫ້ຟັງເດ້. AB ທຸກຄົນ ມາຫາ BC ນີ້ນະເນາະ ມັນຄືຫຍັງ? ມັນຄືໄລຍະທາງທີ່ແສງເຄື່ອນທີ່ດ້ວຍຄວາມໄວເນາະ V1 ນີ້ນະ ຕັ້ງແຕ່ A ນີ້ມາຫາ B ນະທຸກຄົນ ເນາະ ແລ້ວດ້ວຍເວລາແມ່ນ T ເນາະ. ບາດນີ້ຕັ້ງແຕ່ B ນີ້ມາຫາ C ນີ້ ມັນກໍຄືຫຍັງ? B ຫາ C ກໍຄືໄລຍະທາງເນາະ ແມ່ນໄລຍະທາງຂອງຄວາມໄວຂອງແສງທີ່ເຄື່ອນທີ່ມາຕາມເສັ້ນນີ້ເນາະ ໂດຍທີ່ມີຄວາມໄວແມ່ນ V2 ເນາະທຸກຄົນ ມາຕາມເສັ້ນນີ້ນັ້ນເອງນະ ໂດຍໃຊ້ເວລາກໍແມ່ນ T ເນາະ ປະມານນີ້ເນາະ. ເປັນຫຍັງຈຶ່ງວ່າ ເຮີ້ຍ ອັນນີ້ເປັນ T ອັນນີ້ເປັນ T ຄືບໍ່ເປັນ T1 T2? ເພິ່ນບອກແລ້ວເນາະວ່າ ເຮີ້ຍ ແສງນີ້ມັນເຄື່ອນທີ່ຈາກ A ຫາ B ນະທຸກຄົນ ແລ້ວກໍຈາກ B ຫາ C ໃຊ້ເວລາເທົ່າກັນເນາະ ສະແດງວ່າເວລາມັນເທົ່າກັນເນາະ ຂໍໂທດ ເວລາມັນເທົ່າກັນ ເວລາມັນເຄື່ອນທີ່ເຂົ້າໄປໃນສອງແວດລ້ອມນີ້ເນາະ ປະມານນັ້ນນະ. ໂອເຄ ບາດນີ້ເນາະ ເຮົາກໍຈະສາມາດຂຽນໄດ້ວ່າ ອັນນີ້ຄູຫວັນຂໍໝາຍໃສ່ຮູບເລີຍນະທຸກຄົນວ່າ ເອີຍ ອັນນີ້ມັນຈະຕ້ອງມີຫຍັງ? ມີ V1 ເນາະ ເຄື່ອນທີ່ເນາະ ຕາມນີ້. ອັນນີ້ກໍຈະມີຫຍັງ? ມີ V2 ເນາະ ເຄື່ອນທີ່ມາຕາມລັດສະໝີແສງນີ້ນະທຸກຄົນ. ສະນັ້ນເນາະ ໂຕນີ້ເຮົາຈຶ່ງຂຽນໄດ້ວ່າ AB ນີ້ເທົ່າກັບ V1 ຄູນ T ເນາະ ເພາະວ່າມັນຄືໄລຍະທາງເດ້ນະທຸກຄົນ. ແລ້ວກໍ BC ກໍຄື V2 ຄູນ T ນະ. ເນາະ ບາດນີ້ດັ່ງນັ້ນທຸກຄົນ ດັ່ງນັ້ນເນາະ ເຮົາຈະຂຽນສູດໂຕນີ້ເນາະ ໂດຍທີ່ເອົາຄ່າຂອງໂຕນີ້ແຫຼະມາແທນໃສ່ບ່ອນນີ້ນັ້ນເອງນະທຸກຄົນ. ເວລາເຮົາຂຽນເຂົ້າໄປປຶບເນາະ ເຮົາກໍຈະໄດ້ວ່າ ເຮີ້ຍ D1 ເນາະ ສ່ວນກັບ D2 ນີ້ເທົ່າກັບຫຍັງ? ບ່ອນໃດມີ AB ກໍເອົາຫຍັງ? V1 ເນາະ T1 T ເນາະທຸກຄົນ ບໍ່ແມ່ນ T1 ນະ. ບ່ອນໃດມີ BC ກໍຈະເປັນ V2 T ເນາະ ຄູນກັບຫຍັງ? ຄູນກັບໂກສຂອງ 30 ອົງສາເນາະ. ສ່ວນຫຍັງທຸກຄົນ? ສ່ວນກັບໂກສຂອງ 14.47 ອົງສານັ້ນເອງນີ້ເດີ. ໄດ້ແບບນີ້ເລີຍນະທຸກຄົນນະ. ທີນີ້ອັນນີ້ກໍ T ອັນນີ້ກໍ T ກໍຂັດກັນໄປຄືເກົ່ານະທຸກຄົນ. ບາດນີ້ເນາະ ໂຕນີ້ເຮົາໝາຍເປັນສົມຜົນສາມກໍໄດ້ເດີທຸກຄົນເດີ. ຖ້າໝາຍເປັນສົມຜົນສາມແລ້ວ ເຮົາຈະໄປຊອກຫາເນາະ ຄ່າຂອງ V1 ສ່ວນ V2 ນີ້ອອກມາ. ເອີຍ ເຮົາຈະຊອກແນວໃດໂຕນີ້? ມາເບິ່ງນະທຸກຄົນນະ. ເຮົາກັບໄປເບິ່ງເງື່ອນໄຂຂອງກົດເກນຮັກເນາະ ຂອງແສງຂອງ Snell ນີ້ບໍ່? ເຮົາຈະມີເງື່ອນໄຂວ່າເທົ່າໃດ? V1 ສ່ວນ V2 ເທົ່າກັບ N2 ສ່ວນ N1 ບໍ່ທຸກຄົນ? ເພາະວ່າຫຍັງ? ເງື່ອນໄຂຂອງອັດຕາຮັກແສງນີ້ເພິ່ນໃຫ້ມາຢູ່ໃນສິ່ງທີ່ຮູ້ແລ້ວ ເຮົາກໍໃຊ້ໄດ້ເນາະ. ສະນັ້ນມາເລີຍເນາະທຸກຄົນເນາະ. ເຮົາກໍຈະໃຊ້ແມ່ນ ເຮົາຈະຂຽນວ່າຊອກເນາະ ຊອກ V1 ນີ້ນະ ສ່ວນ V2 ນີ້ເນາະ ຈາກສູດ ຈາກສູດເນາະ V1 ເນາະ ສ່ວນ V2 ເທົ່າກັບ N2 ສ່ວນ N1 ນະ. ແຕ່ເນາະ ເຮົາຮູ້ແລ້ວວ່າ ເຮີ້ຍ N2 ນີ້ເທົ່າ 2N1 ເນາະ ກໍຄືເກົ່າທຸກຄົນ V1 ສ່ວນ V2 ເນາະ. ບ່ອນໃດມີ N2 ເຮົາກໍຈະເອົາ 2N1 ມາໃສ່ ນີ້ ສ່ວນໃຫ້ N1 ໂຕນີ້ເຮົາກໍຄັດອອກໄປເລີຍນີ້. ອັນນີ້ເປັນ N1 ນະທຸກຄົນນະ ຄູຫວັນລືມໃສ່ເນາະ. N1 ກັບ N1 ກໍຄັດກັນອອກໄປນີ້ ປະມານນີ້ເນາະ. ສຸດທ້າຍສະແດງວ່າເນາະ V1 ນະທຸກຄົນ ສ່ວນ V2 ນີ້ມັນເທົ່າກັບສອງນັ້ນເອງເນາະ ຫຼືວ່າຖ້າເຮົາຖອນເອົາ V1 ມັນກໍຈະເທົ່າກັບສອງ V2 ນັ້ນເອງນະທຸກຄົນ. ເນາະ ແຕ່ຕົວນີ້ເຮົາບໍ່ຖອນກໍໄດ້ ເຮົາປະໄວ້ໃນເງື່ອນໄຂນີ້ເລີຍນະທຸກຄົນ. ແລ້ວເອົາໄປແທນໃສ່ຫຍັງ? ເອົາໄປແທນໃສ່ເນາະ ແທນໃສ່ສົມຜົນສາມເນາະທຸກຄົນ. ເຮົາກໍຈະໄດ້ວ່າ ເຮີ້ຍ D1 ສ່ວນກັບ D2 ຂອງເຮົານີ້ ມັນເທົ່າກັບຫຍັງ? ສອງເນາະ ຄູນໃຫ້ກັບຫຍັງ? cos ຂອງ 30 ນະທຸກຄົນ. cos 30 ນີ້ເຮົາແທນຄ່າເຂົ້າໄປເລີຍເນາະທຸກຄົນເນາະ. ເຮົາບໍ່ຂຽນວ່າ cos 30 ແລ້ວນະ. cos 30 ນີ້ເທົ່າຮາກຂັ້ນສອງຂອງສາມສ່ວນສອງນັ້ນເອງນະທຸກຄົນ. ເນາະ ແລ້ວກໍມາເບິ່ງເນາະ cos ຂອງມຸມ 14.47 ອົງສານະທຸກຄົນ. ໂຕນີ້ເນາະ ມັນຈະເທົ່າກັບ 0.96 ເນາະ. ແລ້ວບັດນີ້ທຸກຄົນ ອັນນີ້ກໍສອງ ອັນນີ້ກໍສອງ ເຮົາຂັດກັນໄປໄດ້ເນາະ. ສຸດທ້າຍມັນຍັງເຫຼືອແຕ່ຫຍັງ? ເຫຼືອແຕ່ຮາກຂັ້ນສອງຂອງສາມສ່ວນກັບ 0.96 ເນາະ. ບັດນີ້ທຸກຄົນເນາະ ໂຕນີ້ນະ ຮາກຂັ້ນສອງຂອງສາມນີ້ເນາະ ມັນເທົ່າກັບ 1.73 ນະ ປະມານນີ້ເດີ ສ່ວນໃຫ້ກັບ 0.96 ເນາະທຸກຄົນ. ຫານກັນອອກມາປຶບ ມັນຈະເທົ່າກັບ 1.8 ນັ້ນເອງນະທຸກຄົນ. ສຸດທ້າຍເນາະ ເຮົາກໍສາມາດຂຽນໄດ້ວ່າ ອັດຕາສ່ວນລະຫວ່າງ D1 ກັບ D2 ນີ້ນະ ເທົ່າກັບ 1.8 ເນາະ. ປະມານນີ້ແບບສວຍໆເນາະ. ຖ້ານ້ອງໆເນາະ ຢາກໃຫ້ມັນຄົບນະທຸກຄົນນະ ຢາກໃຫ້ມັນຄົບກໍໄປຕອບໃຫ້ມັນເນາະ. ຕອບຕໍ່ໄປນະທຸກຄົນວ່າ ເຮີ້ຍ ຢາກໃຫ້ຄົບຂັ້ນຕອນຂອງມັນເນາະ ວ່າອັດຕາສ່ວນລະຫວ່າງ D1 D2 ນີ້ເທົ່າ 1.8 ນະ ປະມານນີ້ເລີຍນະ. ແຕ່ຄູວັນຈະບໍ່ຕອບໃຫ້ເດີທຸກຄົນເດີ ເອົາມາສຸດຢູ່ປະມານນີ້ນັ້ນເອງເນາະ. ສຳລັບໂຈດຂໍ້ນີ້ເນາະທຸກຄົນ ຫຼືວ່າໂຈດຫຼາຍໆຂໍ້ທີ່ຄູວັນວິເຄາະມາ ທີ່ນ້ອງໆແບບສົ່ງມາໃຫ້ວິເຄາະນະ ອັນນີ້ກໍຕ້ອງຍອມຮັບເນາະວ່າ ຄູວັນກໍບໍ່ໄດ້ມີຂະໜານຕອບຢູ່ໃສເນາະ. ເຮົາກໍມາແກ້ຕາມຫຼັກກົງຫຼັກການ ຫຼືວ່າຫຼັກການຄວາມເປັນຈິງທີ່ເຮົາຮຽນມາທາງຟີຊິກນັ້ນແຫຼະເນາະທຸກຄົນວ່າ ຫຼືວ່າສົມມຸດວ່າໃນຂໍ້ນີ້ເນາະ ຖ້ານ້ອງໃດ ຫຼືອາຈານທ່ານໃດຜ່ານມາເຫັນນະ ມີຂໍ້ແບບວ່າ ຢາກແນະນຳເພີ່ມເຕີມ ຫຼືວ່າ ເຮີ້ຍ ຄິດວ່າມັນຍັງບໍ່ໂອເຄ ແມ່ນຫຍັງ ກໍສາມາດແນະນຳມາໄດ້ ຫຼືວ່າ ອ້າວ ອາຈານ ອັນນີ້ມັນເປັນແນວໃດ ມັນຈຶ່ງມາແນວນີ້ ເປັນແບບນີ້ແບບນັ້ນ ຖາມໄດ້ເດີທຸກຄົນເດີ ບໍ່ມີບັນຫາເນາະ. ດຽວມາປຶກສາກັນແບບມ່ວນໆໃນເພຈກໍໄດ້ນະ.